ໃຊ່ ປ້າ ລາວໄດ້ປາຫຼາຍທຸກຄົນ ມີແຕ່ປາຄໍ່ເລີຍພຸ້ນ. ໄດ້ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງພູລະດາສາວລາວຄືເກົ່າ. ມື້ນີ້ພີ່ນ້ອງ ມື້ນີ້ເຮັດເຂົ້າເມົາພີ່ນ້ອງ ເທິງເຂົ້າສຸກເທິງເຂົ້າບໍ່ສຸກ ມື້ນີ້ພໍເມົາເປັນນ້ຳນົມນ້ຳກະມີເນາະ. ນີ້ທຸກຄົນ ເຂົ້ານີ້ ເຮົາຊິມາເຮັດເຂົ້າເມົາອີກມື້ນີ້ພີ່ນ້ອງເອີຍ ງວດສຸດທ້າຍແລ້ວເນາະ ເພາະວ່າເກັບກ່ຽວເຂົ້າແລ້ວເບິດແລ້ວ. ຊຸມນີ້ມັນບໍ່ສຸກທຸກຄົນ ມັນເຂົ້າເພຍກິນນີ້. ນີ້ທຸກຄົນນີ້ ເຂົ້າພໍເມົາເນາະ ພຸ້ນ ຊຸມໜ້າເອື້ອຍເພິ່ນກ່ຽວເຂົ້າສຸກໂຕນະ ໂຕສຸກໂຕບໍ່ສຸກກະມີ ໂຕບໍ່ສຸກນີ້ກະພໍເມົາ. ສາວດາຊິເອົາໄປເຮັດເຂົ້າເມົານີ້ທຸກຄົນນີ້ ນີ້ເນາະ ງວດສຸດທ້າຍແລ້ວ ເພາະວ່າມັນບໍ່ມີເຂົ້າສຸກແລ້ວ ເຂົ້າກະກ່ຽວແລ້ວແຫຼະເນາະທຸກຄົນ. ເຮັດເຂົ້າເມົາອີກນີ້ ຍັງໄດ້ກິນເຂົ້າເມົາເດືອນ 12 ອີກເນາະ ຊິເບິດເດືອນແລ້ວເດ້ 12 ກະເບິດແລ້ວເນາະ ນີ້. ອ້າວ ທຸກຄົນ ບໍ່ ຢູ່ວັດອີຫຍັງເຂົາລົງເດີນລົງລຽນ ມາແຕ່ງົມປາທຸກຄົນ ໂອລ້ຽງ ບ່າວໂອລ້ຽງຄົນຫາກິນ. ໂອເດ ໃສ່ປາຫາ ປາໃຫ້ເບິ່ງແດ່ ປາໄດ້ຫຼາຍບໍ່? ໃຊ່ ປາ ລາວໄດ້ປາຫຼາຍທຸກຄົນ ມີແຕ່ປາຄໍ່ເລີຍພຸ້ນ. ໄດ້ຢູ່ໃສນັ້ນນີ້? ເຊົາ ໃນບ່ອນດຽວ ມັນກໍມາເລີຍ. ຈັກໜອງ? ໜອງດຽວ. ໂອ້ ເມືອແລ້ວທຸກຄົນ ຫາກິນໝານໄດ້ເດີ ບ່າວໂອລ້ຽງ. ໄປສາອີກຕິ? ມາກ່ຽວຂຶ້ນມາແລ້ວມາຂົ້ວຮອບຄ່ຳທຸກຄົນ ແຕ່ວ່າສາວດາກະບໍ່ໄດ້ຖ່າຍຕອນປັ່ນອອກໃຫ້ທຸກຄົນເບິ່ງເນາະ ແຕ່ວ່າສາວດາມາຖ່າຍຕອນຂົ້ວເລີຍເນາະ. ສາວດາຄາວຽກເລີຍບໍ່ໄດ້ຖ່າຍພີ່ນ້ອງເບິ່ງນີ້. ສາວດາຄາວຽກຫຼາຍ ມື້ນີ້ຫຼາຍຢ່າງເນາະທຸກຄົນ ຂົ້ວເຂົ້າເມົາຈົນໄດ້ມາຂົ້ວຕອນກາງຄືນໃຕ້ຕາແລ້ວນີ້ເນາະທຸກຄົນເນາະ. ນີ້ ເຂົ້າເມົາເດືອນ 12. ສາວດາຂົ້ວຕອນກາງຄືນເອົາ. ຄົນນີ້ລາກເຂົ້າ ຢ່າແກ້ໂຊງໄດ ເດ້ ຊິແລ້ວແຫຼະ. ໂອ້ຍ ທຸກຄົນ ຂົ້ວເປັນບໍ່ລະ? ຮະ? ຂົ້ວກາງຄືນພີ່ນ້ອງເອີຍ ບໍ່ໄດ້ຕຳດອກມື້ນີ້ເນາະ ມື້ອື່ນເຊົ້າພຸ້ນແຫຼະ ສາວດາຈັ່ງຊິໄດ້ໄປຕຳເນາະ ຂົ້ວຕາກໄວ້ມື້ແລງນີ້. ແລ້ວແຫຼະພີ່ນ້ອງເອີຍ ສາວດາຊິປົງໄວ້ເນາະ ມື້ອື່ນເຊົ້າພຸ້ນ ຕື່ນຂຶ້ນຈັ່ງຊິໄປຕຳແຕ່ເດິກ ມັນເດິກແຮງ ມັນຄ່ຳ. ມື້ອື່ນສາວດາຊິຕາກໄວ້ແລ້ວ ຊິໄປຕຳມື້ອື່ນເຊົ້າເອົາ ພີ່ນ້ອງ. ຕື່ນແຕ່ເຊົ້າ ນ້ຳບໍ່ທັນອາບຄືເກົ່າພີ່ນ້ອງ ຊິໄປຕຳເຂົ້າເມົາກ່ອນ. ເຂົ້າເມົາກໍບໍ່ຫຼາຍດອກທຸກຄົນ ຄົກດຽວ ໄປຕຳກ່ອນ. ຖືກະດົງບັກໃຫຍ່ ຄືຊິໄດ້ເຂົ້າຫຼາຍເນາະທຸກຄົນ. ຈັກຊິເປັນຂີ້ແມວ ຈັກຊິເປັນເຂົ້າສານ ເຂົ້າເມົາມື້ນີ້ທຸກຄົນເອີຍ ມັນບໍ່ຫຼາຍ ຄົກດຽວ. ໂອ້ ໄກ່ເຮົາຂ້າມມາພີ້ ເຂົ້າເບິດພໍດີວ່າທຸກຄົນ ນີ້ຄົກດຽວ. ໂອ້ ຄົນຕຳ ພັດ ພັດ. ຜູ້ບ່າວສາວພັດເຂົາກໍເປັນ. ເປັນເຂົ້າສານ. ເປັນເຂົ້າສານພີ່ນ້ອງ. ມືອາຊີບເປັນເຂົ້າສານແຫຼະພີ່ນ້ອງ. ມື້ນີ້ບໍ່ຜ່ານນະພີ່ນ້ອງ ເຮັດເຂົ້າເມົາເນາະ. ບໍ່ຜ່ານ ເປັນເຂົ້າສານ ກິນບໍ່ໄດ້ ກິນບໍ່ໄດ້ ເອົາໄປເກືອໄກ່.